ຮັລໂຫຼ ຮັລໂຫຼ ທັກທາຍສະບາຍດີ FC ທີ່ໜ້າຮັກຂອງຈັນສຸກທຸກໆຄົນ. ແລ້ວຄລິບນີ້ເນາະ ຈັນສຸກເອງຕ້ອງມາຂໍຂອບອົກຂອບໃຈສຳລັບ FC ທຸກຄົນເນາະ ທີ່ວ່າເພິ່ນໄດ້ສັ່ງປຶ້ມອວຍພອນນຳຈັນສຸກ. ນີ້ແມ່ນປຶ້ມອວຍພອນຕ່າງໆ ຈະມີເຫຼັ້ມ 1 ແລ້ວກະເຫຼັ້ມ 2 ແລ້ວກະເຫຼັ້ມ 3 ບໍ່ວ່າຈະເປັນຄຳຂໍສົມບັດສົມມາພໍ່ແມ່ ຂໍສົມບັດສົມມາຜົວ ຜູກຄໍຕໍ່ແຂນຜູ້ເຖົ້າຜູ້ແກ່ ເດັກເລັກເດັກນ້ອຍ ອວຍໄຊໃຫ້ພອນເຈົ້າບ່າວເຈົ້າສາວ ຜູກແຂນຂຶ້ນເຮືອນໃໝ່ ປີໃໝ່ ຄຳຂຶ້ນບັນໄດເຮືອນໃໝ່ ຄຳບູຊາແມ່ຄັນໄດ ຫຼືວ່າປະຕູເຮືອນ ຫຼືວ່າຄຳຜູກແຂນ ຫຼືວ່າຄຳເປີດຮ້ານໃໝ່ເນາະ ເວລາເຮົາປຸກຮ້ານໃໝ່ໃສ່ຫຍ້າເຕັມ ກໍຈະມີຄຳເປີດຮ້ານໃໝ່ ແລະ ນອກຈາກນັ້ນເນາະ ກໍຍັງມີຄຳຜູກແຂນໝໍພອນ ພໍ່ພາມ ແລ້ວກໍມີຄຳອວຍໄຊໃຫ້ພອນໃນງານຕ່າງໆອີກຫຼາຍບົດ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈ. ປຶ້ມດີມີຄຸນນະພາບ ພໍ່ແມ່ພີ່ນ້ອງປ້ອງປາຍຢ່າລືມນຳໄປຮຽນຊ້ອມຮຽນທ່ອງໄວ້ ເພື່ອຈະນຳເອົາໄປອວຍໄຊໃຫ້ພອນ ໃຫ້ພໍ່ໃຫ້ແມ່ ໃຫ້ພີ່ໃຫ້ນ້ອງ ໃຫ້ຍາດວົງສາຂອງເຮົາ ໃຫ້ເກີດຄວາມເປັນສິລິມຸງຄຸນ ດີນັກແລ ເພິ່ນວ່າຊັ້ນພີ່ນ້ອງ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ເດີຈ້າທຸກຄົນ.